ຄົນ ມື້ນີ້ກໍເປັນມື້ທີຫົກ. ມື້ທີຫົກກໍເປັນມື້ທີ່ເຮົາຈະເດີນທາງກັບເນາະ. ເຮົາກໍຊິມາສະຫຼຸບທຣິບໃຫ້ຟັງ ສຳລັບທຣິບທັງເບິດທີ່ວ່າເຮົາຢູ່ຫຼວງພະບາງ ກໍເລີ່ມຕັ້ງແຕ່ມື້ທີໜຶ່ງໃນການເດີນທາງມາເນາະ ແລ້ວກໍສຳຄັນກໍຄືເຮົາມາຫຼວງພະບາງໃນຄັ້ງນີ້ ກໍຄືເຮົາມາຮ່ວມງານ Blue Share ຫຼືວ່າຫຼວງພະບາງ Film Festival ເນາະ. ໂດຍການທີ່ເຮົາໄດ້ມາແມ່ນໃນຖານະນັກສະແດງຂອງຮູບເງົາ Shadow ແລ້ວກະຍັງມີຜົນງານທີ່ວ່າເຮົາເປັນເບື້ອງຫຼັງຄື Five Semi Five ທີ່ວ່າເຮົາເປັນຜູ້ຊ່ວຍຜູ້ກຳກັບ ກະໄດ້ມາສາຍຢູ່ງານນີ້ເນາະ ມາຮ່ວມ ແລ້ວກະຕ່າງວ່າມາພັກຜ່ອນ ໄດ້ໄປເລາະກິນ ໃນມື້ທີສອງ ມື້ທີໜຶ່ງ ມື້ທີສອງເຮົາໄປເລາະກິນ. ມາມື້ທີສາມເຮົາກໍອອກໄປທ່ຽວເນາະ. ກໍຖືວ່າເປັນທຣິບທີ່ວ່າມາພັກຜ່ອນ ແລ້ວກໍມາຮ່ວມງານທີ່ຄຸ້ມ ແລ້ວກໍມີທັງຄວາມສຸກ ຄວາມທຸກ ປະສົບການນັ້ນນີ້ ເລື່ອງທີ່ເຈີມາ ມັນເປັນບົດຮຽນໃຫ້ເຮົາ. ໜຶ່ງ ສອງ ສາມ. Also the struggle. ເຈົ້າ ຕໍ່ກໍຄືແບບວ່າຄວາມ ສະບາຍດີເຈົ້າ ຈາກທີມງານຂອງ Shadow ເຈົ້າ. ສຸດທ້າຍກໍຄືຢາກຂອບໃຈງານຫຼວງພະບາງ Film Festival ຫຼືວ່າ Blue Share ເນາະ ທີ່ວ່າໃຫ້ຮູບເງົາ Shadow ທີ່ມີສ່ວນຮ່ວມໃນການສະແດງ ແລ້ວກໍຂອບໃຈອ້າຍສຸລະຊາດ ຂອບໃຈອ້າຍຕົ້ນ ຂອບໃຈ Five Semi Five ທີ່ວ່າເຮັດໃຫ້ເຮົາໄດ້ໂຊສັກກະຍະພາບອີກອັນໜຶ່ງໃນການເຮັດວຽກໃນວົງການຮູບເງົາ. ຂອບໃຈໂຮງແຮມສັນຕິ Resort and Spa ທີ່ວ່າໃຫ້ບ່ອນພັກເຊົາ. ຂອບໃຈທີມງານຈາກ Blue Share ຂອບໃຈເອື້ອຍວອນ ຂອບໃຈໝູ່ ຂອບໃຈເບິດທຸກຄົນທີ່ວ່າເຮົາມາແລກປ່ຽນປະສົບການນຳກັນ ມາມ່ວນນຳກັນຫັ້ນນະ. ເປັນທຣິບທີ່ດີອີ່ຫຼີ ແລ້ວກະຖ້າວ່າມີໂອກາດ ປີໜ້າເຮົາຈະມາອີກແນ່ນອນ ແຕ່ຈະມາໃນຖານະຫຍັງຍັງບໍ່ຮູ້ເທື່ອເນາະ ແຕ່ວ່າຝາກທຸກຄົນຕິດຕາມເດີ. ສຳລັບມື້ນີ້ກະຊິເດີນທາງໄປລົງວັງວຽງເນາະ ເພາະວ່າປີ້ທີ່ໄປລົງວຽງຈັນເລີຍມັນບໍ່ມີ ກະມີແຕ່ເຮົາຊິໄປລົງວັງວຽງ ແລ້ວກະໃຫ້ເອື້ອຍຂີ່ລົດມາຮັບ ກະຊິຕາມໄປພັກຜ່ອນອີກຮອບໜຶ່ງ ໄປກິນໂຣຕີວັງວຽງກ່ອນ. ມີແຕ່ຝາກທຸກຄົນຕິດຕາມຕໍ່ໆໄປເນາະ ວ່າເຮົາຊິມີຄລິບໄປໃສອີກ. ຝາກທຸກຄົນຕິດຕາມເດີ. ຂອບໃຈຫຼາຍໆ ຂອບໃຈ. ບາຍບາຍ. ກັບບ້ານແລ້ວ. ທຸກຄົນອາດຈະແປກໃຈວ່າມື້ທີຫ້າເຮົາຫາຍໄປໃສ ກໍຄືມື້ທີຫ້າກໍເຮົາແບບຢາກປ່ອຍແບບໃຫ້ຕົວເອງ slow life ກໍຄືແບບບໍ່ຕ້ອງຖ່າຍຫຍັງ ໄປເລາະໄປທ່ຽວ ໄປເຈີບັນຫາອີ່ຫຍັງຕ່າງໆ. ເຮົາກໍຍ້າຍໂຮງແຮມ ເຮົາຕ້ອງໄດ້ເຊັກເອົາອອກຈາກໂຮງແຮມສັນຕິເນາະ ເພາະວ່າທຳອິດວ່າເຮົາຊິກັບມື້ວານນີ້ ແລ້ວກໍປີ້ລົດໄຟກໍເຕັມ ເຕັມແບບເຕັມແຮງທຸກຄົນ ກໍເລີຍວ່າແບບບໍ່ໄດ້ກັບມື້ວານນີ້ ກໍໄດ້ຢູ່ຕໍ່ ແລ້ວກໍກຳລັງຊິພາກັນຍ້າຍໂຮງແຮມ ແລ້ວມີລຸ້ນອ້າຍທີ່ມານຳຫັ້ນນະ ລາວກໍເຊົ່າລົດຈັກມາ ແລ້ວເຮົາກໍຢືມລົດຈັກລາວເພື່ອທີ່ຈະແກ່ຫີບເຮົານະ ໄປໂຮງແຮມໃໝ່ ກໍຄືຕີນລົດຮົ່ວ ແລ້ວເຮົາກໍແບບຕ້ອງໄດ້ຂີ່ລົດອ້ອມຊອກບ່ອນ ຊອກປ່ຽນຢາງລົດຫັ້ນນະ ແລ້ວກໍກັບເຂົ້າມາ ແລ້ວກໍຍັງບໍ່ໄດ້ເຮັດຫຍັງ ແລ້ວກໍຕ້ອງໄດ້ຍ້າຍເຄື່ອງໄປຢູ່ບ່ອນໃໝ່ ແລ້ວແບບວ່າ ທຳອິດວ່າກໍຊິໄປນອນນຳໝູ່ນີ້ນະ ກໍຄືແບບມັນຍາກທ່ຽວຫັ້ນນະ ກໍເລີຍແບບນອນນຳກັນ ອັດໃນຫ້ອງໜຶ່ງສາມຄົນ ທັງໆທີ່ເຈົ້າຂອງໂຮງແຮມເພິ່ນກໍບອກວ່າ ບໍ່ຢາກໃຫ້ອັດສາມຄົນ ແຕ່ວ່າເພິ່ນກໍເຫັນອີ່ຕົນເຮົາຊັ້ນນະ ແບບອີ່ຕົນເຮົາແບບໃນການທ່ຽວໄປທ່ຽວມາ ເພິ່ນກໍຢູ່ໄດ້ ແລ້ວກໍຂອບໃຈແມ່ປ້າເນາະ ລືມຖາມຊື່ເພິ່ນ ແຕ່ວ່າຖ້າວ່າໄດ້ມາເທື່ອໜ້າກໍຊິມາແວ່ອຸດໜູນ ແວ່ມາຢາມເພິ່ນ ເປັນທຣິບທີ່ວ່າໜ້າຈົດຈຳຫຼາຍ.